ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງສາວນ້ອຍນ້ອງສານເດີ. ມື້ນີ້ກິມມາຢູ່ທີ່ຮ້ານເອື້ອຍອູ້ເນາະທຸກຄົນ. ທີ່ເອື້ອຍອູ້ຍັງບໍ່ທັນມາ ແຕ່ວ່າຈອດລົດເອື້ອຍອູ້ມາແລ້ວເນາະທຸກຄົນ. ກິມຈະມາຖ່າຍຄລິບເອື້ອຍອູ້ກັບອໍໂຕ້ໃຫ້ເບິ່ງເດີ. ເຮົາຂາດເອື້ອຍອູ້ກັບອໍໂຕ້ໄປດົນໆ. ກິກໄດ້ບາດແຜມາໃໝ່ທຸກຄົນ. ກິກໄປຕະຫຼຸດລົງນ້ຳຊານມາ ຊຽງ ນ້ຳເກາະຊຶກ ໄດ້ແບບນີ້ເລີຍ. ນີ້ຄືຮ້ານພີ່ອູ້ ພີ່ອູ້ມາແລ້ວ. ນີ້ ໂອ້ ມີດກຣີດຢາງເຂົ້າຝຸ່ນພຸ້ນລະເດ້ ໄກ່ເອີຍໄກ່ ໄກ່ຈິກກະເບຍ ໄກ່ ແມ່ນຫວາ ເອົາເຕົ່າເອີຍເຕົ່າ ເຕົ່າຈິກກະເບຍ ຫັ້ນຫວາ. ໄກ່ເອີຍໄກ່ ໄກ່ເອີຍໄກ່ ເອົາໄໝ ເອົາໄໝ ຮ້ອງເພງໄໝ ແພງໃຫ້ນ້ອງກິນ ໂຕ ວ່າໄດ້ ອາຊິໄປຊ້າຍ ມາແກະນີ້ ນັ່ງນີ້ ນັ່ງນີ້ ນ້ອງກໍຊິກິນນ້ຳ ມັນບໍ່ ມັນຢ້ານເຂົາກິນນ້ຳ ມັນຢ້ານເຮົາກິນນ້ຳ ຄືອັນ ເຮົາກິນຂະໜົມນຳມັນລະຮີບແລ່ນເຂົ້າໃນເຮືອນ ໄອ້ຕາກັດ ເອີ ມາ ໄອ້ກິກຈັບກໍໄດ້ນະ ມາ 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 ໂອ້ຍ ສັ່ງເລີຍເນາະ ມາ ໂຄມຕັ້ງກໍ ເອັດຊິປີນຕັ້ງນີ້ ສັ່ງໃຫ້ເລີຍ ໂອ້ຍ ເກີພານ້ອງຮ້ອງເພງໄກ່ດູ ຮ້ອງເພງໄກ່ດູ ເຕົ່າເອີຍເຕົ່າ ໄກ່ເອີຍໄກ່ ໂອ້ ໄກ່ເປັນນີ້ ໂຕເຕົ່າລະແມ່ນສະບາຍ ສະບາຍ ເຕົ່າມາໄວ ໂອ້ ຕາຍ ຕຳທ້ອງເດ ມັນທ້ອງນີ້ນະ ກິນເຂົ້າລະຂັດທ້ອງ ຢາກລົງ ຕຸ້ຍແທ້ ລາວກໍສັ່ງມາແລ້ວວ່າ ມັນຊິເປັນບ້າແລ້ວຫວາ ເຕົ່າເອີຍເຕົ່າ ໄປຮອດວຽງຈັນມາ ແມ່ດຽວຖາມເປັນບ້າຢູ່ຂີ້ມູກນີ້ເດີ ແມ່ຄວັດເທີແຮງຕິ ແມ່ວ່າມັນແຮງ ຂາຍັງງັດ ໃຫ້ແມ່ນາງກິນແດ່ ເອີ ກິນອີກ ຊິວ່າເລີຍເນາະ ເອົາກິນອີກ ທຸກຄົນ ອໍໂຕ້ເປັນບ້າແລ້ວທຸກຄົນ ມັນຮ້ອງເພງກໍເປັນ ມັນຮ້ອງເພງນຳໄອ້ໂຕ້ຍພ້ອມຫວາ ແມ່ ອໍໂຕ້ວ່າ ເອົານະ ຢູ່ແລ້ວຈະໄປຢູ່ກັນມາ ເທົ່ານັ້ນຊິເມືອ ບໍ່ເຈົ້າຢູ່ກັບຄືນ ວ່າ ເມົາວ່າເປັນພໍ່ ບໍ່ແມ່ນເມົາຄົນຫາຍໃຈ ຮ້ານແມ່ອູ້ທຸກຄົນ ຂີ້ຝຸ່ນຫຼາຍໆຍາມນີ້ ເຫັນໄໝ ຂີ້ຝຸ່ນນະ ຂີ້ຝຸ່ນຢູ່ໜ້າຮ້ານ ເອົາໄປຊອກໄວ້ເຂົາ ກິນໄໝຄະ ດຽວໜູຈະຊື້ໃຫ້ກິນຄ່ະ ນີ້ ກໍຍັງມີລູກຄ້າເຂົ້າດີຄືເກົ່າ ໄອ້ອູ້ຫາກະມາມື້ນີ້ ເປັນຫຍັງ? ແບບສາມາດ ອັນ ເອົາຄອມເມັນຂຶ້ນມາຕອບ ໂອ້ຍ ຕຳໝູ່ຈົນວ່າຊິລົ້ມ ເອົາແທ້ໆ ປ້າ ວ້າວ ຕອບເປັນວິດີໂອກໍໄດ້ດອກ ເອົາເຂົ້າບ່ອນເດີ ຕອບເປັນວິດີໂອ ສອງ ສາມ ສີ່ ຫ້າ ຫົກ ເຈັດ ເຈົ້າໂຄສະນາໃສ່ໄດ້ລະ ຍັງຫວາ? ຍັງບໍ່ໄດ້ຄືເກົ່າຫວາ? ເບິ່ງຫຼານ ເບິ່ງຫຼານກັບນ້າບ່າວ ເອົາແລ້ວເນາະ 16 ເຂົ້າມາ ເອົາໄປ ເຂົາຢາກວ່າເຮົາຊິບອກເຂົາໂອນໃຫ້ໂທຍ ອ້າຍ ເຂົາຢາກໄດ້ຫຼາຍໆ ເບິ່ງແກ້ມມັນແມທຸກຄົນ ພວກນີ້ໄປຮັບນະ ເຂົາໂທມາ ເຂົາກໍບອກ ມາກິນໄດ້ມະ ມາ ມາ ກິນໄດ້ດູ ເບິ່ງແກ້ມມັນ ມາ ສັ່ງ ມາ ເອົາ ເລີ່ມຍືດ ມັນແປງຂາດດິນ. ໂອ້ ຄ່ະ ຫຼັງໆແລ່ນໜີໝົດ ຫຼັງໆເອົາໂຕ້ຢູ່ຜູ້ດຽວເລີຍຫວາ? ໂຕ້ຢູ່ຜູ້ດຽວເລີຍ. ໄປວຽງມື້ແລງ ປ່ອຍຕາມເພງເລີຍ. ມື້ວານນີ້ເຮົາຢູ່ວຽງຈັນເນາະ ມັນຂີ້ຝຸ່ນຫຼາຍໆ ເຮືອນແມ່ສຸ ແມ່ສຸມັນບໍ່ສະບາຍ ແລ້ວບໍ່ຢູ່ເລີຍ ເຮັດວຽກເຮືອນນະ. ແອມກໍໄປຮຽນການທະຫານ ໄປເຊົ້າໆທຸກມື້ ມາກໍມາເດິກໆຫັ້ນນະ ບໍ່ມີເວລາເຮັດ. ເຮົາກໍໄປໄທ ມາເຮືອນເປື້ອນແທ້ເປື້ອນວ່າ ຂີ້ຝຸ່ນຫຼາຍ. ເຮົາກໍບໍ່ຮູ້ແນວຊິເຮັດ ຕຸ້ຍກໍນອນ ໄປເຮັດວຽກເມື່ອຍເນາະ. ອໍໂຕ້ພັດຕື່ນນອນ ເອົາເຮັດແນວໃດເນາະ ສັ່ງຊຸດຕົວເສື້ອເຮີ ເອົາມາຊັກ ບໍ່ໄດ້ເອົາມາ ເອົາຊຸດຕົວເສື້ອມານຸ່ງເຮີ ອັນຊຸດຕົວເສື້ອຄືຊຸດອັນໄດໂນເສົາຫັ້ນນະ ໃສ່ນັ້ນແຫຼະ ປ່ອຍເຮີຫຼິ້ນນ້ຳ ປ້າ ສະໃຈຂະໜາດອໍໂຕ້ຫັ້ນນະ. ເຮົາກໍຫົດຊະ ຫົດເດີ່ນບ້ານກວາດ ໂອ້ ຂີ້ຝຸ່ນຫຼາຍໆ ດິນແດງເນາະ. ຂະໜາດຢູ່ຮ້ານໄອ້ອູ້ຍັງວ່າຫຼາຍແລ້ວນີ້ ຂະໜາດນີ້ຍັງວ່າຫຼາຍແລ້ວນີ້ ຫັ້ນແຫຼະ. ມັນມາຖະແຫຼງລູກຄ້າ ພໍ່ຄ້າຖະແຫຼງກິນຂະໜົມນຳລູກຄ້າລະແມ່. ພຸ້ນນະ ເຮັດໜັງ ກິນນ້ຳສະລະບົງ ແມ່ ຂໍແດ່ ຂໍເບີເກີ ຂໍແດ່ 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 ແຊບຂະໜົມ ໂອ້ ຈັກໜ້ອຍຫາກເຂົາອອກໄດ້ໃສ່ ຍັດໃສ່ເຂົາເປັນແທ່ງ ໂອ້ຍ ໂອ້ຍ ແຕ່ວ່າ ມາ ເຂົາໄດ້ມາ ສອງເຫຼັ້ມມັນຍຳໄປ ກິນແດ່ ເພິ່ນຈະດູ ເປັນລະກັນເສຍແລ້ວ ກວດຄັກ. ເອື້ອຍອູ້ໄປຕັ້ງແຕ່ຕອນໄປຊື້ລົດພຸ້ນກ່ອນເນາະ. ແຕ່ດົນ ແຕ່ວັນທີ 6 ແມ່ນສະເໝາະໄດ້ມາແດ່ ມາສາມມື້. ເນາະ ແມ່ນລະ ເມືອເອົາແມ່ຕູ້ມາສົ່ງເນາະ. ເມືອລະ ມື້ນີ້ວັນທີຫຍັງເກາະ? ມື້ນີ້ທີ 27 ວ່າ 28 ເມືອວັນທີ 20 ເມືອວັນທີ 20 ທີ 28 ລະ ເມືອແປດມື້. ກໍຕັດອອກສາລາໃສ່ຫັ້ນນະ. ດຽວນີ້ເວົ້າຕາ ຄັບຕາຍາກ ເວົ້າຕາ ຄັບຕາຍາກ ໂຕ ໄປກັບແກໄປ ໄປກັບແກໄປ ໄປ ຢູ່ພຸ້ນນະ ໄປ. ຕອນທີ່ອໍໂຕ້ມາໃໝ່ໆ ຂົນຍຸ່ມພຶກແມ່ນບໍ່? ຮອດປຶບຍຸ່ມພຶກ. ແມ່ ເກີ ເກີ ເກີເອີຍ ຊົງຜົມເກີກັບໄອ້ຕານຫັ້ນດຽວກັນເລີຍເນາະ. ໝົດແລ້ວ ໂບນີ້ປະມານນີ້ອອກແລ້ວນະ. ແມ່ເອີຍ ອັນນີ້ແມ່ ແມ່ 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 ແມ່ຈັບ ຈັບ ຈັບ ເອີຍ ນີ້ເບົາເກີເອົາເຮີ ຂີ້ຖີ່ຈື່ໄວ້ ບໍ່ໃຫ້ກິນນຳແຫຼະ ບໍ່ ເກີບໍ່ຕ້ອງໄປຂໍກິນໄອ້ກິກລະບາດນີ້ນະ ບໍ່ກິນແລ້ວ. ມີໝາກໂມພ້ອມຢູ່ເຮືອນເຂົານະ ບໍ່ກິນລະ ຂີ້ຖີ່ໂພດເກີນນະ. ຢ່າ ຢ່າເອີຍ ເນາະ ເນາະ ໂຕເນາະ ໂຈນປາດຄໍກໍເນາະ ບໍ່ປັນຂະໜົມດຽວນະເນາະ ງູເຫຼື້ອມຮັດຄໍເດີ. ໄອ້ອູ້ ຄືຂະໜາດໝູ່ຂໍກິນນີ້ບໍ່ໃຫ້ກິນ ບັດໄອ້ຂະໜົມໝູ່ມາປຶບນີ້ ກໍກິນແນ່ ກໍຊິປັນໄດ້ກິກລະບັດນີ້ນະ. ເບິ່ງເຮົາຂໍກິນຂະໜົມມັນຕອນຢູ່ເຮືອນນະ ຈັບປຶບມັນແລ່ນປັບເລີຍ. ໂອ້ ເບິ່ງຂົນຕາມັນບັກຍາວໆໜຶ່ງ. ອ້າວ ຂີ້ລັກຕິ. ທຸກຄົນ ເອົາໄງ ກິນຂະໜົມແລ້ວ ຖິ້ມຊະນີ້ເບິດ. ເກີ ຢູ່ໂຮງຮຽນເກີຫັ້ນ ເກີເທ່ກ່ອນໝູ່ເລີຍຫວາ. ໂອ້ ໂອ້ ຫຼີກອີກ ຫຼີກອີກ. ແມ່ນມັນຮູ້ຫຼີກອີກກໍ ເອົາຢຽບຂີ້ໄກ່ ຂີ້ໄກ່ບໍໂຕ? ບໍ່ແມ່ນ ຊັອກໂກແລັດນະ. ເມົາ ອໍໂຕ້ເມົາຂະໜົມລູກຄ້າຕິ. ບໍ່ໂຕ້ ໂຕ້ ອໍໂຕ້ ເໝົາຂະໜົມລູກຄ້າຕິພຸ້ນນະ ໃສ່ໝວກ ໂອ້ຍ ເໝົາແທ້ໆແຫຼະ. ປ້າ ໃສ່ໝວກກັນນັອກອີກ ໂຄດເທ່ເລີຍ. ກໍຊື້ໝວກຢູ່ຊີເດີບອກແດ່ແມ່ ໂຄດເທ່ເລີຍ. ວ້າ ພຸ້ນນະ ບັກເທ່ໆໜຶ່ງທຸກຄົນແມ່. ເບິ່ງດັງອອໂຕ້ ລ້ຽວໄປເຫັນດັງເລີຍ. ພຸ້ນນະ ປ້າ ຊິກຸ້ມຈັກມື້ວະ? ກຸ້ມດົນບໍ່ໝວກນີ້? ເກີເອີຍ ໝວກນີ້ຂອງແທ້ຫວາ? ຂອງແທ້ຫວາ? ອ້າວ ແມ່ນຫວາ? ບາຍບາຍເດີແມ່. ບາຍບາຍແມ່ໂຕ. ອ້າຍໄທເກີເມືອລະ. ທຸກຄົນເຫັນຊົງຫຼາຍໆແບບນີ້ແມ່ນຊົງສັນຍະລັກໂຮງຮຽນຂະເຈົ້າເດ້ນີ້ນະ. ຊຸດຢູນິຟອມຂະເຈົ້າ ຢູນິຟອມສີແດງ ໂຮງຮຽນອັນນີ້ນະ. ຊຸດຢູນິຟອມສີແດງ. ຈັກໜ້ອຍອອໂຕ້ກໍໄປໃສ່ຢູນິຟອມຄືອ້າຍເກີເດີ ໄປໃສ່ສີແດງໆເດີ. ໃຫ້ມັນໃສ່ນີ້ຄືຊິເປັນຕາແພງເນາະ ຖ້າມີຊຸດນ້ອຍໆນີ້ເນາະປ້າເນາະ. ປ້າຖົງເທົ່າໃດນີ້? ທ່ານ ອັນນີ້ 20 ອະ. ອອໂຕ້ເອີຍ ລົດເມ ລົດເມຢູ່ໂຮງຮຽນກຸກກິກເດ້ນີ້ ຂັບໄວໆ ລົດເມອັນນີ້ນະ. ເຮີ້ຍ ເອົາ ຮ້ອງເພງໃຫ້ຊາວກິກຟັງແດ່ດູ ຮ້ອງເພງໄກ່ໃຫ້ຟັງແດ່. ອູ ບໍ່ຫຼິ້ນ ບໍ່ຫຼິ້ນ. ຮ້ອງເພງໄກ່ໃຫ້ຟັງແດ່. ໄກ່ເອີຍ ໂຕ ໂອ້ ອີຕານີ້ນະ ໂອ້ຍ ນ້ຳຊາມາລະ. ນີ້ ມາແມ່ຕູ້ເຈ້ມາ. ໄກ່ເອີຍ ໄກ່ ໄກ່ກໍຈະບາຍວ່າ ໂຕເຕົາເນາະ. ເຕົາເອີຍເຕົາ ເຕົາເອີຍເຕົາ ເຕົາຈິກກະໄບ. ຄວາມຂີ້ດື້ຂອງມັນ ມັນໄປທຸກຊອກທຸກມຸມເລີຍ. ໂອ້ຍ ລົ້ມເລີຍໂຕະ. ຮ້ານເຂົ້າເນາະ ຄືຊິຄິດຮອດແມ່ປ້າແຮງເອົາໂຕະນະ. ກິກໄປເອົາເຄື່ອງກ່ອນທຸກຄົນ. ເອົາອັນທາໜ້ານ້ຳມັນ. ປ້າ ທຸກຄົນ ທຸກຄົນເບິ່ງວິວຕອນເຊົ້າແມ່. ອັນນີ້ຕົ້ນມະຂາມປະຈັນ ມະຂາມຕອນທີ່ມັນມີກະຕູບຢູ່ນີ້ນະ ເປັນຕົ້ນນ້ອຍໆໜຶ່ງໄດ໋ຕອນນັ້ນນະ. ອັນນີ້ຮູ້ສຶກວ່າມັນໃຫຍ່ໄວໆ ຕອນນັ້ນມັນຕົ້ນນ້ອຍໆໜຶ່ງ. ບັດນີ້ມັນສູງກວ່າຫຼັງຄາຮ້ານອີກເລີຍເດ້. ໂຕຢູ່ນີ້ເດ້ ໂຕມາຫຼິ້ນ ໂຕຫຼິ້ນບ້ານຫວາໂຕ. ເຮີ້ຍ ເຕົາເອີຍເຕົາ ເຕົາເອີຍເຕົາ ເຕົາຈິກກະໄບ. ໄປໃສ່ເກີບກ່ອນ ໃສ່ເກີບໄປຫຼິ້ນນຳອ້າຍໄປ. ເຕົາ ເຕົາເອີຍເຕົາ. ເອົາອອໂຕ້ກັບບັກນ້ອຍໆຫັ້ນລື່ນກັນຫຼາຍບໍ່? ຮະ? ຮະ? ເຮີ້ຍ ຕົ້ນຕານມັນຕິດບໍ່ໄດ້ ໝໍ້ໄຟອ່ອນ ແຕ່ໄປຊາກ ລົດຈັກ ໄປຊື້ເຄື່ອງ. ປ້າ ເອອູ ເອອູຊິຂັບລົດເມໄປຊື້ເຄື່ອງ ຄົນໃດຫັ້ນໃດ. ເອົາເອອູ ໄອ້ຕ້ອຍໄປໃສ? ເອົາເອອູມານຳຜູ້ເດີ. ເອົາວ່າ ເອົາ ຫາກະຮູ້ກ່ອນນີ້. ອ້າຍ ອູ້ຂີ່ລົດຄິວມາທຸກຄົນ. ຢູ່ວຽງບໍ່ໄດ້ລະຕິ ເລີຍຂີ່ລົດຄິວມາປະຊະ. ເອົາ ຄືບໍ່ເອົາລົດຈັກໄປເອອູ? ເອອູຄືບໍ່ເອົາລົດຈັກໄປ? ເຕົາເອີຍເຕົາ ເຕົາເອີຍ. ເອົາອັນເດີ ນ້ຳມັນ ເອົາຕົວເດີ. ເຕົາ ເຕົາເອີຍເຕົາ ເຕົາ. ເຄື່ອງຮ້ານເອື້ອຍອູກຳລັງຊິແໜ້ນທຸກຄົນ ເພາະວ່າເອື້ອຍອູກຳລັງມາ. ອັນນີ້ແມ່ນຫົວກະທຽມ ຫົວກະທຽມນີ້ຫົວງາມໆຊະ ມາຊື້ໄດ້ ຫົວງາມໆເລີຍກະທຽມນີ້ນະ. ໂອ້ ລາວເອົາມາໃໝ່ເດ້ນີ້ ແຕ່ອັນງາມໆ. ມີແຕ່ອັນງາມໆຊະທຸກຄົນ ສວຍໆ. ອັນນີ້ຫອມບົວນີ້ນະ ສະດຸດລະ ຫອມບົວມັນເລີ່ມຫ່ຽວແລ້ວ. ຫອມບົວແລ້ວກະຫົວກະທຽມເພິ່ນຂາຍເປັນໂລເປັນໂລເດີ. ມາຊື້ເດີ ມາຊື້ ມາຊື້ ມາຊື້. ເອີຍ ເດ້ ເອື້ອຍອູມາກະເລີ່ມມີອັນນັ້ນອັນນີ້ມາຂາຍລະ. ອັນນີ້ແມ່ນເສັ້ນດຳ ເສັ້ນດຳ ແລ້ວກະເສັ້ນດຳ ເດ້ ເອົາມານີ້ເລີຍ ຮ້ານເອື້ອຍອູນະ. ເອື້ອຍອູມີເຄື່ອງຮ້ານຫຼາຍເດີ. ອັນນີ້ແມ່ນຫຍັງເດີ ເຕົ້າ ຮະ ຊິໄປແລ້ວວະນີ້? ເອົາລົດຈັກເອື້ອຍອູຢູ່ໃສ? ໂອ້ ວ່າຊິເອົາລົດ ຮະ ເອົາໄໝ ເອົາໄໝ. ບໍ່ໄດ້ເອົານຳກ່ອນຫວາ? ສະຕິງ ບໍ່ໄດ້ຂາຍ ໄປຊື້ຮ້ານແມ່ແກ້ນພຸ້ນ. ປາເປັບຊີ ຮະ ປາເປັບຊີອັນເທົ່າໃດ? ຕຸກເທົ່າໃດ? 20,000 20,000 20,000 ຮະ 20,000 ບວກ 12 ເທົ່າກັບ 32. ແມ່ນວ່າກັບສະຕິງອັນເທົ່າໃດ? ສະຕິງອັນ 12,000. ໝົດລະແມ່ນ້ຳກ້ອນແມ່. ຄືວ່າຍັງຢູ່ນະ ເບິ່ງດູ ເອົາອີກ ບວກ 5 ເທົ່າກັບ ແມ່ນບໍ່? ແມ່ນ ພໍດີ 37 ລົບ 33 ເທົ່າກັບ 33 ບໍ່ນະ ບໍ່ໄວ້ໃຈ. ເອົາ ພັກບັກ 10 ເກັບແລ້ວລະມັນ ຕາກທຸກມື້ຫວາ? ປັບໃໝ່ ບໍ່ໄດ້ທຸກມື້ ໄມ່ ຊິຂາຍເຄື່ອງ ໄດ້ເງິນພ້ອມ ໄດ້ເງິນ 30 ປາຍພັນທຸກຄົນ ເຈັບມືລະ. ເອື້ອຍອູລົງທຶນຫຼາຍບໍ່? ງວດໜຶ່ງນີ້ ອອກຕະຫຼາດເທື່ອໜຶ່ງເບິດເທົ່າໃດ? ຊື້ຄຳເວົ້າຫານີ້ຫວາ? ຄັນ ຊື້ແທ້ໆກໍ 30 ປາຍລ້ານພຸ້ນແຫຼະ. ຫວາ? ປ້າ ຕ້ອງຊື້ຢູ່ຫຍັງພຸ້ນຫວາ ແພງຫຼາຍ? ຮ້ານຂາຍນີ້ ລາຄາມັນກໍບໍ່ລຸ້ນໆກັນຫຼາຍ. ຄັນວ່າໄປວຽງກໍຊື້ມາ ຄັນວ່າບໍ່ໄດ້ໄປກໍສັ່ງເຂົາເຈົ້າເອົາເລີຍກໍໄດ້. ຊື້ນຳໄປຂາຍນີ້ຫວາ? ບໍ່ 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 ບໍ່ໄດ້ເອົານຳເຂົາ ເອົານຳຄົນອື່ນ. ເພາະວ່າຮ້ານເອື້ອຍໄຂ່ກັບຮ້ານເຮົາກໍຂາຍລາຄາບໍ່ຕ່າງກັນ. ເນາະ. ອອໂຕ້ເບິດລິດແລ້ວທຸກຄົນເອີຍ ນ້ອງອອໂຕ້ເບິດລິດແລ້ວ. ໄປຫຼິ້ນໄປ. ອ້າວ ມັນເຫັນກິກ ມັນມີແຕ່ໄຫ້ເວີຍ. ຊິເອົາມັນໄປຫຼິ້ນກ່ອນ. ໄປໃນບ້ານໄປ ໄປຫາຕູ້ໄປ ໄປບໍ່? ໂຕ 5,000 ກ້ອນ ໂຕ 5,000. ປ້າ ອອໂຕ້ສູງແທ້ວະ ອອໂຕ້ສູງແທ້ວະ. ເມື່ອຍເດີ ນີ້ປາອອໂຕ້ລະ. ໄປທຸກຄົນ ໄປຊ້ອນຄວາມເຂົາອີກ ຫາຍເຂົາລະຫາຊ້ອນຄວາມເຂົາອີກ. ແມວ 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 ມັນເລີ່ມໜ້າຍຸງວ່າ ແມວ ແມວ. ໄປທຸກຄົນ ດຽວຄລິບນີ້ກິກໄປກ່ອນເດີທຸກຄົນເດີ ເຈີກັນໃນຄລິບວິດີໂອໜ້າເນາະ. ສຳລັບຄລິບນີ້ນ້ອງກິກໄປກ່ອນເດີ ບາຍບາຍທຸກຄົນ. ມື້ນີ້ອອກມາຫຼິ້ນນຳອອໂຕ້ ເຈີອອໂຕ້ຢູ່ເຮືອນລະທຸກຄົນ. ເອື້ອຍອູກຳລັງອອກໄປ ເອື້ອຍອູຫາກໍມາຮອດເຮືອນເມື່ອກີ້ນີ້ ເພາະວ່າເອື້ອຍອູຫັ້ນໄປວຽງລະ ໄອ້ໂຕ້ຍຫັ້ນຍັງຢູ່ວຽງຢູ່. ເອື້ອຍອູນັ່ງລົດຄິວມາຈອດຢູ່ໜ້າບ້ານເລີຍ ສະດວກສະບາຍ. ອອໂຕ້ກໍນັ່ງລົດຄິວ ໄຫ້ນຳແມ່ລະບັດນີ້. ກິກໄປກ່ອນເດີທຸກຄົນເດີ ເຈີກັນໃນຄລິບໜ້າເດີ ບາຍບາຍ. ນີ້. ບາດນີ້.